ສະບາຍດີເນາະ ກັບມາພົບກັນອີກຄັ້ງໜຶ່ງ. ສຳລັບຄລິບນີ້ຈະເປັນຄລິບພິເສດເນາະ ເພື່ອກຽມຕ້ອນຮັບເຂົ້າສູ່ປີໃໝ່ປີ 2020. ສຳລັບຄລິບນີ້ຈະເວົ້າກ່ຽວກັບວິທີການຂຽນໂຄດ ຫຼືວ່າການສ້າງວິທີການນັບຖອຍຫຼັງເນາະ ເຂົ້າສູ່ປີໃໝ່ ຫຼືວ່າເຄົາດາວນັ້ນເອງເນາະ. ສຳລັບການຂຽນການນັບເຄົາດາວນີ້ກໍຄືຈະໃຊ້ພາສາ HTML ເນາະ CSS ກັບ JavaScript ຈະຂຽນສາມພາສາເນາະ. ກໍສຳລັບວິທີການ ຫຼືວ່າການຂຽນ ເຊີນຕິດຕາມກັນໄດ້ເນາະ. ກໍໂປຣແກມທີ່ໃຊ້ຈະໃຊ້ເປັນ Sublime Text ແຕ່ວ່າທີ່ຈິງແລ້ວໂປຣແກມປະເພດ Text Editor ຈະມີຫຼາຍເນາະ ມີອັນນີ້ກໍໄດ້ ຫຼືວ່າຈະໃຊ້ເປັນ Notepad ກໍໄດ້ເນາະ ຫຼືວ່າຈະໃຊ້ເປັນໂປຣແກມອື່ນໆໃນການຂຽນ. ຄັນຊັ້ນເລີ່ມຕົ້ນຕ້ອງເປີດໂປຣແກມກ່ອນເນາະ. ຫຼັງຈາກນັ້ນເຮົາກໍເລີ່ມຂຽນໂຄດເຂົ້າໄປໄດ້ເລີຍ. ຫຼັງຈາກການຂຽນເນາະ ເຮົາຕ້ອງທຳການບັນທຶກກ່ອນ ເພາະວ່າເພື່ອຈະໃຫ້ໂປຣແກມແຍກສີ ແລະ ກວດສອບເນາະ ໂຄດຜິດ ຫຼືວ່າໂຄດຖືກ. ເຮົາຈະຂໍເຊບໄປທີ່ເດັສທັອບເນາະ ໃສ່ຊື່ວ່າ ເຄົາດາວ. ໃສ່ຊື່ແລ້ວກະເຊບໄປທີ່ເດັສທັອບ. ຫຼັງຈາກນັ້ນລະບົບຈະທຳການກວດສອບສີໂຄດໃຫ້ເຮົາເນາະ. ເຮົາກໍຂຽນໂຄງສ້າງຂອງພາສາ HTML ກ່ອນ. ຫຼັງຈາກທີ່ຂຽນໂຄດສຳເລັດແລ້ວເນາະ ກະໃຫ້ທຳການຣັນ ຫຼືວ່າຣັນ ເປີດຜ່ານໂປຣແກຣມບຣາວເຊີເນາະ. ຜົນອອກມາກໍຈະເປັນແບບນີ້ ອີກ 6 ມື້ 15 ຊົ່ວໂມງເນາະ 17 ນາທີ ແລ້ວກະວິນາທີ. ແຕ່ຖ້າຫາກວ່າຜູ້ໃດຂຽນແລ້ວເປີດບໍ່ອອກເນາະ ສາມາດທີ່ຈະມາຕິດຕາມ ຫຼືວ່າມາເບິ່ງໂຄດຄືນເນາະ ມາອ່ານວ່າອາດຈະມີສ່ວນໃດຜິດເນາະ ໃຫ້ສາມາດຕິດຕາມຄືນໃນສ່ວນນີ້. ແລ້ວຖ້າຕ້ອງການຈະຕົບແຕ່ງໃຫ້ມີແບບເປັນບັ້ງຜູ້ບັ້ງໄຟຫຍັງໃຫ້ມັນແຕກພ້ອມເນາະ ທີ່ຈິງໂຄດມັນກໍຫຼາຍເນາະ ຂ້າພະເຈົ້າກໍຈະມີໂຄດໃຫ້ເນາະ ຄື Java Bomb ເນາະ ຕົວນີ້ຈະເອົາໄວ້ໃສ່ບັ້ງຜູ້ເນາະ. ຊັ້ນຕົວນີ້ມັນຈະຂະຫຼາຍ ສະນັ້ນເຮົາສາມາດກັອບປີ້ຈາກຕົວນີ້ໄດ້. ຊັ້ນເອັນເທີເນາະ ໃຫ້ທຳຄອນໂທນ A ແລ້ວກະກັອບປີ້ໂຄດໃນຈຸດນີ້ ແລ້ວໃຫ້ມາວາງຕໍ່ໃສ່ເທິງໆສະຄຣິບເນາະ ເອັນເທີລົງມາ ແລ້ວມາວາງໃສ່ໃນຈຸດນີ້ ພາດ. ຫຼັງຈາກວາງແລ້ວໃຫ້ທຳການເຊບ ແລ້ວໃຫ້ຣີເຟຣຊ ຫຼືວ່າຣີໂຫຼດໂຕບຣາວເຊີເນາະ ກົດນີ້ ຜົນອອກມາຈະມີຮູບເປັນດອກບັ້ງຜູ້ເນາະ ເພື່ອປະດັບປະດາເນາະ. ກະສຳລັບຄລິບນີ້ກະຈະເປັນຄລິບພິເສດທີ່ວ່າສິ້ນສຸດເທົ່ານີ້ເນາະ ສຳລັບການສ້າງການເຄົາດາວເນາະ ເຄົາດາວດ້ວຍພາສາ HTML ພາສາ CSS ແລະ JavaScript ເນາະ. ຖ້າຫາກຜູ້ໃດທີ່ບໍ່ເຂົ້າໃຈສາມາດຄອມເມັນໄດ້ ແລະ ສຳລັບໄຟລ໌ແມ່ນສາມາດດາວໂຫຼດຈາກຊ່ອງຢູທູບຂອງ ຊ່ອງຢູທູບເນາະ ຂ້າພະເຈົ້າຈະຕິດລິງໄວ້ດ້ານລຸ່ມ. ຂໍຂອບໃຈ.